ວັນນີ້ພາມາທ່ຽວຕະຫຼາດເຊໂປນຕອນເຊົ້າ. ອັນນີ້ກໍຊິເປັນດ້ານນອກຂອງຕະຫຼາດ. ອັນນີ້ໜໍ່ໄມ້ໄລ່ ໜໍ່ໄມ້ບົງຕົ້ມມາໃຫ້ແດ່ກະປິເລີຍ. ໜໍ່ໄມ້ອັນນີ້ໃຫຍ່ໆ ບໍ່ມີໜໍ່ໄມ້ ໜໍ່ໄມ້ໃຫຍ່ໆ ບໍ່ທັນຕົ້ມກິນເຕັມ. ແຂງຖົງ 2000 ຄ່ະ. ໂອ້ ໄປແລ້ວເນາະ ແຂກ ໂອ້ຍ ໂຕນີ້ພ້ອມ. ເຫັດອົບ ຜັກກູດ. ຢູ່ໃນຕະຫຼາດ ຢູ່ໃນຕະຫຼາດ. ນີ້ມີເຫັດເຜາະເດ້ ມີເຫັດເຜາະ. ເຫັດເຜາະ ເຫັດເຜາະ ເຫັດເຜາະໜັງ ເຫັດເຜາະໜັງ ໂລເທົ່າໃດ? ເຜາະລະ 30 ເປັນໂລກໍຫຼາຍເຕີບນະ. ໃຊ້ໄດ້ ໃຊ້ໄດ້. ນີ້ທີເດັດ ແລ່ນ ແລ່ນ. ອໍ ໂຕໃຫຍ່ອີ່ຫຼີໂຕນັ້ນນະ. ແມ່ນ ແມ່ໄຂ່ກໍມີບໍ່? ໄຂ່ນະ ໄຂ່. ເຜັດໄກ່. ຜັກກູດຈາກທຳມະຊາດ. ມີແຕ່ຍາມແລງ 2-3 ໂມງແລງ ບໍ່ອຶດຕະຫຼາດ. ໂອ້ ຢູ່ຕະຫຼາດຫວາ? ຜັກກູດນະ ຊື້ຊາດຽວຜັກກູດຕະຫຼາດ ຈະໄປຢູ່ທາງຂ້ອຍ. 3 ໂມງແລງ 2 ໂມງແລງ. ດຽວຊິພາໄປເບິ່ງໝູນ້ອຍ. ຜົນລະໝາກລາກໄມ້. ໄປ ຜັກເຜັດສວນ. ບ້ານເຮົານີ້ 5,000. ໂອ້ ມາສັກຕາມ ໄປເບິ່ງໝູກັນ. ໝູນ້ອຍໆ ເອົາໄປປິ່ນກັບກໍ ໂຕແສນຊາວ ແສນຊາວ. ແສນຊາວ ໂຕແສນຊາວ. ໂອ້ ໃຫ້ພ້ອມ ເອົາຈັກໂຕນາຍ? 140,000 130,000. ຄ່າຄົວພ້ອມບໍ່? ບໍ່ໄດ້ເອົາຄ່າຄົວ ຂໍໃຫ້ລະລາຍ. 120,000 ບໍ່? ແມ່ນ ນີ້ 120,000 ນະ ນີ້ 120,000 ເບິດ. ເອົາບໍ່? ມື້ແລງມາເອົາ ມື້ແລງກໍຍັງຂາຍບໍ່? ຂາຍ ຈົນຢູ່ ພາກັນຢູ່ຈົນຮອດ 4 ໂມງ ຫຼັງຈາກທັງໝົດແລ້ວກໍຄືເດ້ 120,000 ເດ້ 120,000 ນະ ບັກໃຫຍ່ ບັກໃຫຍ່ນະ. ອັນນີ້ເດ້ 150,000. ນີ້ເດ້ 120,000 ນະ ຍ່ອງເບິ່ງ. ເອົາ 120,000 ເອົາບໍ່? 150,000. ເຕັມພໍຂອງຂັດໂລ. ອັນນີ້ແສນ 200,000 ຫຼື 180,000 ນີ້ 150,000 ທຳເຈົ້ານີ້ກໍຍອມ ທອງນ້ອຍ ທຳນັ້ນ. ໂອ້ຍ 150,000 ໜັກເຕີບ ໜັກ 5 ໂລປາຍ. ຈຳຕິດກັບເຮົາຍອມ ມັນກໍຮູ້ຈັກຕົວໃຫຍ່ຕົວນ້ອຍ. 150,000 ລະແມ່ ໂຕນີ້ເນາະ ເທີ ໄດ້ 150,000.